ຂ້າພະເຈົ້າ ອິນປອນ ມະນີແສງ ສະມາຊິກສະພາແຫ່ງຊາດ ເຂດ 10 ແຂວງວຽງຈັນ. ບົດພື້ນຖານກໍເອກະພາບກັບບັນດາທ່ານທີ່ປະກອບຄຳເຫັນ ແລະ ກໍເຫັນດີເຫັນພ້ອມກັບທາງທ່ານນາຍົກໄດ້ສະເໜີບົດສະຫຼຸບ 6 ເດືອນຕົ້ນປີກັບແຜນ 6 ເດືອນທ້າຍປີຜ່ານມາເນາະ ກໍເຫັນວ່າມີອັນຖ້າກ່າວຫຼາຍດ້ານເນາະ. ສະນັ້ນ ຂ້າພະເຈົ້າຢາກເສີມຕື່ມເນາະ ກໍອັນທີໜຶ່ງແລ້ວ ເວົ້າເລື່ອງໃນປັດຈຸບັນນີ້ ພວກເຮົານີ້ຫຍຸ້ງຍາກແລ້ວ ເວົ້າເລື່ອງປະກັນສຸຂະພາບນີ້ແຫຼະເນາະ ປະຊຸມເທື່ອໃດກໍໄດ້ຍົກຂຶ້ນມາເວົ້າເນາະ. ໃນປັດຈຸບັນນີ້ທັງໝົດນີ້ນະ ມີແຕ່ແຂວງດຽວ ແຂວງວຽງຈັນນີ້ມັນ 41 ຕື້ ເປັນໜີ້ບໍລິສັດການຢາເດ້ ເຮັດໃບສະເໜີທວງມາຢູ່ສ່ຳນັ້ນ ພວກເຮົາກໍບໍ່ມີເງິນໄປໃຊ້ເນາະ. ປະກັນສຸຂະພາບກໍບໍ່ໄດ້ຈ່າຍໃຫ້ພວກເຮົາຕັ້ງແຕ່ງວດ 3 ງວດ 4 ຂອງປີກາຍ ງວດ 1 ງວດ 2 ປີນີ້ ສີ່ງວດແລ້ວເດ້ ບໍ່ໄດ້ຈ່າຍເງິນໃຫ້ ບໍ່ໄດ້ໄປທົດແທນວ່າຊັ້ນເຖາະໄປ. ນີ້ ພວກເຮົາບໍ່ມີເງິນໄປຈ່າຍແລ້ວ. ແຕ່ມາເບິ່ງບົດສະຫຼຸບກໍຄືບົດແຜນການຂອງລັດຖະບານ ບໍ່ໄດ້ເອີ່ຍເຖິງເລື່ອງອັນນີ້ຈັກບາດເດ້ ບັນດາທ່ານເນາະ. ໃນເມື່ອເປັນຈັ່ງຊັ້ນແລ້ວເຮັດຈັ່ງໃດບັດນີ້? ປະຊາຊົນຜູ້ທຸກຍາກມັນກໍຈຳເປັນເນາະ. ແພດໝໍກໍເອີ້ນວ່າບໍ່ຫ້າວບໍ່ຫັນປານໃດຫັ້ນລະ ໄປໂຮງໝໍບໍ່ມີຢາເດ້ເນາະ. ສົມມຸດວ່າຊີ້ນະ ອຸປະກອນການແພດກໍຂາດເຂີນ ຈຳເປັນພາກັນອອກທຸກຮູບແບບ ໄປຕັ້ງຄລີນິກ ຕັ້ງຮ້ານຂາຍຢາທຶດໆ ດຽວນີ້ນະ ເຫັນບໍ່? ເປັນລັກສະນະແນວນີ້ ເພາະສະໜອງການບໍລິການໃຫ້ແກ່ປະຊາຊົນນີ້ ຜູ້ທີ່ມີເງິນເຂົາກໍໄປພຸ້ນ ໄປບໍລິການຢູ່ພຸ້ນ. ອັນນີ້ນີ້ມັນກໍແຕະຕ້ອງເຖິງການບໍລິຫານຄຸ້ມຄອງເນາະ ຂອງລັດຖະບານຄືກັນເນາະ. ສະນັ້ນ ເຮັດຈັ່ງໃດເພື່ອໃນຕໍ່ໜ້ານີ້ ເພາະວ່າຢາກຫຼຸດ ເອີ້ນວ່າຢາກໄດ້ຄຸນນະພາບນີ້ນະ ມັນກໍຕ້ອງໄດ້ແກ້ໄຂຕົວນີ້. ກ່ອນອື່ນໝົດແລ້ວແມ່ນໃຊ້ໜີ້ເກົ່າໄປເນາະ ໃຊ້ໜີ້ເກົ່າ ເພາະວ່າຕາມແຈ້ງການແນະນຳ 824 ມານີ້ກໍເຫັນວ່າພໍຢູ່ໄດ້ຊື່ໆເນາະ ເກັບເງິນນຳຜູ້ທີ່ເຈັບເປັນນັ້ນເພີ່ມຂຶ້ນຕື່ມໜ້ອຍໜຶ່ງ. ອັນເກົ່າອັນຫຼັງແລ້ວແມ່ນມານອນໂຮງໝໍທີ່ 40 ພັນກີບ ປົວຈົນດີນະ ຊິລົ້ມເທື່ອໜຶ່ງມັນກໍກາຍແລ້ວເດ້ ມັນເປັນໜີ້ເປັນສິນນະ ມັນນັ້ນຊ່ວງເງິນເຟີ້ແດ່ເນາະ. ສະນັ້ນ ໂຕນີ້ຂໍຮຽກຮ້ອງລັດຖະບານຄົ້ນຄວ້າພິຈາລະນາຊ່ວຍໄດ້ ຄັນບໍ່ຊັ້ນແລ້ວແມ່ນຊິຂາຍແລ້ວໄດ້ແພດໝໍນັບມື້ນັບນ້ອຍເດ້. ຕໍ່ເຊີນທາງ ສສ ເຂດ 8 ໄດ້ສະເໜີມາຫັ້ນ ນັບມື້ນັບນ້ອຍ ນັບມື້ນັບບໍ່ມີຄຸນນະພາບ ແຮງບໍ່ມີຢາ ບໍ່ມີອຸປະກອນການແພດ ອັນນີ້ແຮງຮ້າຍແຮງທີ່ສຸດ ອັນນີ້ນີ້ນະເນາະ. ເຈັບເປັນຊິໄປເພິ່ງຜູ້ໃດ? ອັນນີ້ລັກສະນະແນວນີ້ ອັນນັ້ນແມ່ນອັນທີໜຶ່ງ ຂ້າພະເຈົ້າຢາກສະເໜີ. ອັນທີສອງນີ້ຢາກເວົ້າເລື່ອງການຂຸດຄົ້ນແຮ່ຄຳຕົກຂ້ອນນີ້ເນາະ. ໃນໄລຍະຜ່ານມາກໍເຫັນວ່າບໍ່ສອດຄ່ອງປານໃດ ທ້ອງຖິ່ນກໍແກ້ພໍທ້ອງຖິ່ນ ຮາກຖານກໍແກ້ພໍຮາກຖານ ນາຍບ້ານກໍແກ້ພໍນາຍບ້ານ ດຽວນີ້ນະ. ທີແລກແລ້ວວ່າເຮັກຕາໜຶ່ງແລ້ວແມ່ນ 50 ພັນໂດລາ ໂອ້ ມັນແພງໂພດ ບໍ່ໄດ້ ເຮັດລັກສະນະວ່າດູດຫີນດູດຊາຍຊະ ດູດຫີນດູດຊາຍ ເພາະບໍ່ໄປເອົາຢູ່ແຄມນ້ຳ ເອົາຢູ່ຍ້ອນຫ້ວຍຍ້ອນຮ່ອງພຸ້ນ ຫີນຊາຍກອງຍັງເພັງ ເພິ່ນວ່າ ເພິ່ນຈະໄດ້ລະມາເອົາແມ່ຫີນຊາຍແດ່ ບໍ່ຄ່ອຍບໍ່ເອົາ ເພິ່ນເອົາອັນອື່ນ. ແຕ່ວ່າລາຄາສຳປະທານອັນນັ້ນ 10 ລ້ານກີບ ໜັກອັນນີ້ນະເນາະ. ເອີ້ນວ່າລັດເຮົານັບມື້ນັບທຸກເທົ່າໃດແຮງ ເຮັດໃຫ້ມີຊ່ອງວ່າງໃຫ້ອັນນັ້ນ ຜູ້ປະກອບການອັນນີ້ນີ້ເອົາປຽບເອົາແທ້ເອົາວ່າເນາະ. ແລ້ວບັດນີ້ນີ້ ສົມມຸດວ່າສັ່ງຢຸດເລກທີ 06 ເນາະ ທັບ ນຍ ລົງວັນທີ 7 ເດືອນມີນາ ອັນນັ້ນ ປີ 2025 ນີ້ ກໍອະທິບາຍແລ້ວ ຖ້າເຫັນ ກໍແມ່ນວ່າເຮັດບົດບັນທຶກ ເທື່ອທີໜຶ່ງ ເທື່ອທີສອງ ຈັ່ງປັບໃໝ ເປັນຊ່ອງວ່າງອີກ ອັນນີ້ນະເນາະ. ອັນນີ້ກໍຢ່າເຮັດ ເພິ່ນເຫັນເທື່ອທຳອິດກໍແມ່ນກ່າວເຕືອນຊື່ໆດອກ ຂ້ຽວເອົາຊະເຮົານະ ນີ້. ອັນນັ້ນໜຶ່ງ ອັນທີສອງແລ້ວແມ່ນຕ້ອງໃຫ້ໄປຖົມໃຫ້ມ້ຽນສິ່ງທີ່ຕົວເອງຂຸດຄົ້ນອັນນັ້ນຫັ້ນ ຊ້ຳບໍ່ໜຳ ຊ້ຳບໍ່ບອກໃຫ້ເຂົາເຈົ້າໄປເຮັດຕື່ມ ເຮັດຢູ່ຕາງຂ້າງຫັ້ນ ຖົມໄປນຳ ເຮັດໄປນຳ ຖົມໄປນຳ ບໍ່ແລ້ວຈັກເທື່ອ. ໂຕນີ້ນີ້ຍັງມີຢູ່ ບັນດາທ່ານ ຍັງມີຢູ່ເດ້ເນາະ ຕາມການແຈ້ງຂ່າວຂອງປະຊາຊົນຍັງມີຢູ່ເນາະ. ສະນັ້ນ ອັນນີ້ນີ້ຄິດວ່າບໍ່ມີກ່າວເຕືອນລະ ຄັນເອົາລະເອົາເລີຍຊະເນາະ ດຳເນີນຄະດີຈັກສອງສາມບໍລິສັດ ມັນກໍຢຸດດອກ. ຄຳວ່າຊັ້ນເລີຍ ມັນເດືອດຮ້ອນ ຄື ສສ ເຂດ 8 ເພິ່ນເວົ້າ ເດືອດຮ້ອນທີ່ສຸດດຽວນີ້ ປະຊາຊົນຫັ້ນນະ ບໍ່ໄດ້ເຊົາ. ຄັນຖ້າວ່າ ໂອ້ ຜູ້ນີ້ມີຫຼັກຖານ ຖ່າຍຮູບມາແມ ເຂົາຖ່າຍຮູບມາກໍໄດ້ແທ້ ມີບຶດເນາະ. ສະນັ້ນເຂົາກໍບໍ່ຢາກໃຫ້ເດືອດຮ້ອນ. ສະນັ້ນຂໍໃຫ້ທາງຂັ້ນເທິງນີ້ເຮັດຈັ່ງໃດກໍເຮັດ ຂໍຕິດຕາມເລື່ອງອັນນີ້ ຊ່ວຍທາງພື້ນຖານອີກບາດໜຶ່ງເນາະ. ແມ່ນອັນສຸດທ້າຍບາດນີ້ ອັນສຸດທ້າຍຢາກເວົ້າເລື່ອງສິນຄ້ານຳເຂົ້າ. ໂຕນີ້ນີ້ ສິ່ງໃດທີ່ເຮົາມີຢູ່ແລ້ວກໍຍັງນຳເຂົ້ານີ້ ກໍເຫັນວ່າບໍ່ສົມຄວນ ໂດຍສະເພາະເລີຍແມ່ນລົດແກ່ເບຍ ຫຼາຍຮອບ ຫຼາຍຄັນ ຫຼາຍຖ້ຽວ ວ່າດ້ານອັນຂາເຂົ້າບໍ່ວ່າຊິບໍ່ຮູ້ ອັນນີ້ນະ ລົດບັກໃຫຍ່ໆ ບໍ່ແມ່ນລົດນ້ອຍໆ ບໍ່ວ່າຊິບໍ່ຮູ້ ເປັນຫຍັງປ່ອຍໃຫ້ເຂົ້າມາໄດ້? ສິ່ງທີ່ເຫັນເດ້ ບໍ່ເຫັນອັນຫຼາຍກວ່ານັ້ນ ກໍເຫັນຂາຍຢູ່ຕາມທ້ອງຕະຫຼາດ ເບຍ ອັນເບຍທີ່ນຳເຂົ້າຈາກປະເທດໃກ້ຄຽງ ອັນນີ້ກໍບໍ່ເຫັນສົມມາສົມຄວນ. ແລ້ວອີກອັນໜຶ່ງ ເລື່ອງຜັກ ເລື່ອງ ການກິນຢູ່ຕ່າງໆຂອງປະຊາຊົນກໍນຳເຂົ້າຄືກັນ ບັນດາທ່ານ. ມີດອງມີຂວັນອັນຕ່າງໆ ແລ້ວມັນຢູ່ບ້ານນອກຄອກຄະນາໄດ້ ເອົາລົດໃຫຍ່ພຸ້ນມາຊື້ຢູ່ວຽງຈັນພີ້ ວຽງຈັນກໍເອົາມາແຕ່ໃສ? ເອົາມາຈາກປະເທດໃກ້ຄຽງ ນຳເຂົ້າ ອັນນີ້ເນາະ. ສະນັ້ນເອີ້ນວ່າ ຄັນຖ້າເຮົາບໍ່ແກ້ຕົວນີ້ນີ້ ມັນຈະເປັນການຝຶກໃຫ້ປະຊາຊົນເຮົານີ້ມີແຕ່ຊື້ກັບຊື້ ບໍ່ມີຜະລິດ ບໍ່ມີປູກນະ ມີແຕ່ຊື້ຢ່າງດຽວນະ. ອັນນີ້ນີ້ມັນຈະກາຍໄປເປັນບັນຫາ ເອີ້ນວ່າເຮົາຈະເປັນຄົນຂີ້ຄ້ານເນາະ ບໍ່ຜະລິດ ເກີດເປັນຄົນທີ່ໃຊ້ຊີວິດແບບຫຼູຫຼາ ແຕ່ວ່າບໍ່ມີຜົນປະໂຫຍດອັນໃດໃນອະນາຄົດຕໍ່ຄອບຄົວຕົວເອງເນາະ. ສະນັ້ນ ຂ້າພະເຈົ້າຢາກສະເໜີຢູ່ສາມຈຸດນີ້.